ໃສ່ລະເນາະ. ໄດ້ຕຽມແລ້ວເນາະ ລາວຊິໄດ້ເຮືອນໃໝ່ ພີ່ນ້ອງ. ລະວັງເດີ. ໄດ້ບໍ່? ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ພົບເຈີກັນມື້ນີ້ກະຢູ່ທາງບ້ານເຮືອນຂອງນ້ອງພອນເພິ່ນຄືເກົ່າພີ່ນ້ອງ. ຫຼັງຈາກທີ່ວ່າເຮົາໄດ້ອອກໄປໂຫຼດຄລິບໂຫຼດຫຍັງ ກໍໄດ້ກັບເຂົ້າມາກິນເຂົ້າກິນນ້ຳ ກໍໄດ້ກັບເຂົ້າມາຫານ້ອງເພິ່ນອີກລອບເນາະພີ່ນ້ອງເອີຍ. ກະຊິເຂົ້າໄປຫານ້ອງເພິ່ນອີກທີກ່ອນພີ່ນ້ອງ. ທາງລຸງເຮີມເພິ່ນຊື້ຕຳຊື້ຫຍັງມາໃຫ້ນ້ອງເພິ່ນເນາະພີ່ນ້ອງເອີຍ. ກ່ອນທີ່ຊິເຂົ້າໄປຫາທາງໄອ້ນ້ອງພອນເພິ່ນ ບ່າວໄລກໍຢາກມາຖາມເຖິງ FC ຜູ້ທີ່ວ່າເພິ່ນຄອມເມັນເນາະ ຄອມເມັນເຖິງບ່າວບຸນ ຫາກຈັກຊິແມ່ນບ່າວບຸນສາລະວັນ ຫຼືວ່າບຸນບ້ານປ່າ ເພິ່ນບໍ່ໄດ້ຂຽນວ່າບ່າວບຸນບ້ານປ່າ ຫຼືວ່າບ່າວບຸນສາລະວັນພີ່ນ້ອງເອີຍ. ຄອມເມັນເຂົ້າມາໃນຊ່ອງບ່າວໄລນີ້ຫຼາຍໆ ພີ່ນ້ອງເອີຍ ວ່າທາງບ່າວບຸນນີ້ ອັນ ລອງງົບ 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 ລອງງົບເຂດໃດເນາະພີ່ນ້ອງເນາະ. ຄືຈັ່ງວ່າທາງບ່າວບຸນ ຄັນວ່າບ່າວບຸນສາລະວັນເຮັດເຮືອນນ້ອງນ້ອຍ ກໍຄືຈັ່ງວ່າທາງບ່າວບຸນເພິ່ນກະເຮັດຢູ່ພີ່ນ້ອງ. ຄັນບ່າວບຸນບ້ານປ່າກະຍັງບໍ່ມີເຂດໃດເດ້ພີ່ນ້ອງເອີຍ. ກະມີແຕ່ວ່າເຂດອັນ ໃຜລະ ເຂດໄອ້ນ້ອງ ເຂດນ້ອງຊາງຫັ້ນແຫຼະພີ່ນ້ອງເອີຍ ທີ່ວ່າທາງບ່າວບຸນເພິ່ນແຈ້ງວ່າມີງົບຫຼັງຄາພີ່ນ້ອງເອີຍ ແຕ່ວ່າມັນບໍ່ມີຜູ້ໃດສົມທົບມາ ທາງບ່າວບຸນເພິ່ນກໍບໍ່ສາມາດທີ່ຊິເຮັດໄດ້ພີ່ນ້ອງ ເພາະວ່າທາງຜູ້ໃຫຍ່ທາງບ່າວບຸນເພິ່ນກະໄດ້ຍິນທາງບ່າວບຸນເວົ້າວ່າ ເພິ່ນຊ່ອຍໃນເລື່ອງຫຼັງຄາເນາະພີ່ນ້ອງເອີຍ. ກະສົມມຸດວ່າຄັນບໍ່ມີແບບສົມທົບມາກະ ທາງບ່າວບຸນເພິ່ນກະບໍ່ຮູ້ວ່າຊິເຮັດຕໍ່ໄປຈັ່ງໃດເນາະພີ່ນ້ອງເອີຍ. ຄັນເປັນບ່າວບຸນບ້ານປ່ານະພີ່ນ້ອງເອີຍ ບອກວ່າບ່າວບຸນນີ້ອົມເນາະ ອົມເງິນລອງງົບພີ່ນ້ອງເອີຍ. ບ່າວໄລກໍເລີຍຖາມທາງບ່າວບຸນເພິ່ນແລ້ວພີ່ນ້ອງເອີຍ ໃຫ້ທາງບ່າວບຸນເພິ່ນອ່ານເບິ່ງເນາະ. ແຕ່ວ່າມານີ້ມັນເຂົ້າ ໄອ້ ມັນບໍ່ມີເນັດມີຫຍັງພີ່ນ້ອງເອີຍ ມັນເຂົ້າໄປບໍ່ໄດ້ ເຂົ້າໄປອ່ານເບິ່ງບໍ່ໄດ້ພີ່ນ້ອງເອີຍ. ວ່າທາງບ່າວບຸນນີ້ລອງງົບລອງຫຍັງພີ່ນ້ອງ ມັນບໍ່ແມ່ນເດີພີ່ນ້ອງເດີ. ທາງ FC ເພິ່ນກໍຄອມເມັນມາຫຼາຍເນາະ ວ່າເພິ່ນກໍຢາກໄດ້ເຮືອນໃໝ່ຈັ່ງຊັ້ນຈັ່ງຊີ້. ແມ່ນຢູ່ເນາະພີ່ນ້ອງ ວ່າຢາກໄດ້ເຮືອນໃໝ່ ແຕ່ວ່າທາງບ່າວບຸນເພິ່ນນະບໍ່ໄດ້ຮັບເຮັດ ແບບວ່າຊື້ເຄື່ອງເຮືອນເຄື່ອງຊານ ງົບຢ່າງອື່ນ ຄືງົບນຳບ່າວບຸນນີ້ ໄດ້ຍິນລາວເວົ້າວ່າ ທາງຜູ້ໃຫຍ່ທາງບ່າວບຸນເພິ່ນນີ້ຕ້ອງການຊິຊ່ອຍສັງກະສີເນາະ ຫຼັງຄາຫັ້ນແຫຼະພີ່ນ້ອງ. ຄັນບໍ່ມີທາງຜູ້ໃຫຍ່ທາງທີມງານເຮົາເຂົ້າມາທາງໃດທາງໃດທາງໜຶ່ງ ກະບໍ່ສາມາດດຳເນີນຕໍ່ໄປໄດ້ພີ່ນ້ອງເອີຍ. ເຮືອນກ່ອນຊິມີຫຼັງຄາ ມັນກະຕ້ອງມີເສົາ ມີຫຍັງຕັ້ງເປັນຮູບເປັນຮ່າງກ່ອນເນາະພີ່ນ້ອງເອີຍ ຈັ່ງສາມາດຊື້ສັງກະສີ ຫຼື ອີ່ຫຍັງໄດ້. ແຕ່ວ່າຕອນນັ້ນກະມີທາງບ່າວບຸນສາລະວັນ ກໍໄດ້ຊື້ໄມ້ແປ້ນໄປໃຫ້ແລ້ວພີ່ນ້ອງເອີຍ ຊື້ໄມ້ແປ້ນ ກໍມີໄມ້ແປ້ນເນາະ ໄປກັບບ່າວໄລຕອນນັ້ນແຫຼະພີ່ນ້ອງເອີຍ. ເຮືອນນ້ອງຊາງເພິ່ນກະຍັງບໍ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນທາງໃດຕິດຕໍ່ເຂົ້າມາຫາເລີຍພີ່ນ້ອງເອີຍ. ທາງທີມງານເຮົາກໍຕ້ອງຍຸຕິໄວ້ກ່ອນເນາະພີ່ນ້ອງເອີຍ. ກໍບໍ່ແມ່ນວ່າບໍ່ຢາກເຮັດເນາະພີ່ນ້ອງເອີຍ ກໍຢາກເຮັດສຸດໆແຫຼະພີ່ນ້ອງ ກໍຢາກໃຫ້ນ້ອງ ທາງນ້ອງເພິ່ນໄດ້ຢູ່ເຮືອນຢູ່ຊານງາມໆຄືກັນຫັ້ນແຫຼະເນາະ. ແຕ່ວ່າ ເຮົາກໍບໍ່ສາມາດເຮັດໄດ້ເນາະພີ່ນ້ອງເອີຍ ເພາະວ່າງົບໃນການສ້າງມັນເບິດແລ້ວພີ່ນ້ອງເອີຍ. ຄືທາງບ່າວບຸນສາລະວັນກະມີແຕ່ງົບຊື້ໄມ້ເນາະພີ່ນ້ອງເອີຍ ຊື້ ບໍ່ແມ່ນຊື້ໄມ້ດອກ ໄດ້ແຕ່ແປ້ນເນາະພີ່ນ້ອງເອີຍ ໄດ້ແຕ່ແປ້ນປູທີ່ວ່າສັ່ງມາພ້ອມຕັ້ງແຕ່ ພ້ອມກັບເຮືອນນ້ອງໄຊຕອນນັ້ນແຫຼະພີ່ນ້ອງເອີຍ ພ້ອມກັນກັບບ່າວໄລຕະກີ້ພຸ້ນແຫຼະ ທີ່ວ່າບ່າວໄລສັ່ງໄມ້ສັ່ງຫຍັງມາໃຫ້ທາງເຮືອນນ້ອງໄຊເພິ່ນ ຊ່ວງເຮັດເຮືອນນ້ອງໄຊຫັ້ນແຫຼະພີ່ນ້ອງເອີຍ. ໜ້າຈະແມ່ນເຄສນີ້ແຫຼະເນາະ ຄັນວ່າຊິແມ່ນກະພີ່ນ້ອງເອີຍ ທາງ FC ເພິ່ນວ່າບ່າວບຸນເພິ່ນໄປລອງງົບພີ່ນ້ອງ ບໍ່ແມ່ນເນາະພີ່ນ້ອງເອີຍ. ທາງບ່າວບຸນເພິ່ນນະ ໂອ້ຍ ເພິ່ນກະຈົ່ມຢູ່ວ່າ ອັນ ຈັກຊິດຳເນີນການຕໍ່ໄປຈັ່ງໃດພີ່ນ້ອງເອີຍ. ເພາະວ່າມັນບໍ່ແມ່ນເງິນເຮົາເອງ ໃນເມື່ອເພິ່ນໃຫ້ເປັນສະພານບຸນມາ ເຮົາແຮ່ງຢາກເຮັດໃຫ້ມັນແລ້ວໆເນາະພີ່ນ້ອງເອີຍ. ເຮົາແຮ່ງຢາກເຮັດໃຫ້ມັນແລ້ວໆພີ່ນ້ອງເອີຍ ເພາະວ່າເຮົາເຮັດ ເຮົາກໍຢາກໃຫ້ມັນແລ້ວຫັ້ນແຫຼະ ໃນເມື່ອເພິ່ນໄວ້ວາງໃຈທາງເຮົາເນາະພີ່ນ້ອງເອີຍ. ແຕ່ວ່າມັນກໍບໍ່ສາມາດເຮັດຕໍ່ໄປໄດ້ພີ່ນ້ອງເອີຍ ເພາະວ່າງົບທາງໃດກໍບໍ່ເຂົ້າມາພີ່ນ້ອງເອີຍ. ຄືທາງຜູ້ໃຫຍ່ເພິ່ນຕ້ອງການຊິຊ່ອຍໃນດ້ານນີ້ ແຕ່ວ່າດ້ານທີ່ຊິເຮັດກ່ອນ ມັນກໍຍັງບໍ່ມີຫຍັງພີ່ນ້ອງເອີຍ. ທາງບ່າວບຸນກໍຕ້ອງລໍເນາະພີ່ນ້ອງເອີຍ ລໍຈົນກວ່າຊິມີອັນທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາພີ່ນ້ອງເອີຍ. ແຕ່ຄັນສົມມຸດວ່າບໍ່ມີ ກະທາງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ໄປຊ່ອຍໃນດ້ານໃດກະຈັ່ງວ່າກັນອີກທີເນາະພີ່ນ້ອງເອີຍ. ເພາະວ່າທາງປັດໄຈຫຼັກທາງຜູ້ໃຫຍ່ເພິ່ນກະຢາກຊ່ອຍທາງດ້ານນັ້ນເນາະພີ່ນ້ອງເອີຍ. ກະບໍ່ຕິເພິ່ນ. ນາງສີພີ່ນ້ອງ ກະຊິມີຢູ່ປະມານນີ້ແຫຼະພີ່ນ້ອງເອີຍ. ເຫັນຄອມເມັນມາທາງບ່າວໄລຫຼາຍໆ ບອກວ່າໃຫ້ບອກບ່າວບຸນແດ່ເດີວ່າ ຢ່າລອງງົບໄວ້ເນາະພີ່ນ້ອງເອີຍ. ຄືບໍ່ໄດ້ລອງເນາະພີ່ນ້ອງເອີຍ ມັນບໍ່ມີງົບສ້າງຕໍ່ ແຕ່ວ່າງົບໃນທາງບ່າວບຸນນະ ລາວບອກວ່າມີຢູ່ພີ່ນ້ອງເອີຍ. ທາງຜູ້ໃຫຍ່ທາງບ່າວບຸນເພິ່ນຝາກມາແລ້ວ ແຕ່ວ່າໃຫ້ຊ່ອຍໃນເລື່ອງສັງກະສີ ອາລູຊິງເນາະພີ່ນ້ອງເອີຍ. ຄືເຮືອນນ້ອງຊາງ ຄັນສົມມຸດວ່າເປັນເຮືອນນ້ອງຊາງນະພີ່ນ້ອງເອີຍ ຄືເຮືອນນ້ອງຊາງ ຄັນເປັນທາງບ່າວບຸນບ້ານປ່າເນາະພີ່ນ້ອງເອີຍ. ແຕ່ວ່າເພິ່ນບໍ່ໄດ້ຄອມເມັນວ່າເປັນບ່າວບຸນບ້ານປ່າ ຫຼືວ່າບ່າວບຸນສາລະວັນ ເພິ່ນເມັ້ນມາແຕ່ວ່າໃຫ້ບອກບ່າວບຸນເນາະພີ່ນ້ອງ. ຈັກບຸນໃດເນາະພີ່ນ້ອງ ເພາະວ່າໃນທີມງານເຮົານີ້ ບຸນຜູ້ຊາຍນີ້ມີຢູ່ສອງເນາະ ບຸນຜູ້ຍິງນີ້ມີຢູ່ໜຶ່ງພີ່ນ້ອງ ສາວບຸນບ້ານນາ ແລ້ວກະບ່າວບຸນສາລະວັນ ບ່າວບຸນບ້ານປ່າເນາະພີ່ນ້ອງ. ແຕ່ວ່າໃຫ້ບ່າວບຸນບ້ານປ່າເພິ່ນອ່ານແລ້ວພີ່ນ້ອງເອີຍ. ບ່າວບຸນລາວກໍບອກວ່າໜ້າຈະເປັນເຄສຂອງນ້ອງຊາງ ຫຼືນ້ອງສາງຫັ້ນແຫຼະພີ່ນ້ອງເອີຍ ເພາະວ່າທາງບ່າວບຸນເພິ່ນແຈ້ງໄວ້ແລ້ວເນາະ ແຈ້ງວ່າມີງົບສົມທົບຫຼັງຄາເນາະພີ່ນ້ອງເອີຍ. ແຕ່ວ່າບັດທີນີ້ບັດມັນບໍ່ມີທາງຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊົດຊ່ອຍທາງດ້ານແບບວ່າເປັນເສົາ ເປັນເຄື່ອງໄມ້ເຄື່ອງເຮືອນອີ່ຫຍັງ ຄ່າຊົງຄ່າສ້າງອີ່ຫຍັງກໍຍັງບໍ່ມີພີ່ນ້ອງເອີຍ. ເຮົາກໍບໍ່ສາມາດຊິເຮັດເຮືອນໄດ້ພີ່ນ້ອງເອີຍ ກໍຕ້ອງລໍໄປກ່ອນພີ່ນ້ອງເອີຍ. ກໍຊິປະມານນີ້ແຫຼະ. ເອົາ ໂອເຄຊະເນາະພີ່ນ້ອງ ດຽວເຂົ້າໄປຫາທາງນ້ອງພອນເພິ່ນກ່ອນເນາະພີ່ນ້ອງເອີຍ. ເປັນຈັ່ງໃດເນາະ ເຄີຍກິນຢູ່ບໍ່ ຕຳທະລົງທະເລ? ທາງລຸງເຮີມວ່າຊື້ໄປໃຫ້ທາງນ້ອງເພິ່ນກິນເບິ່ງກ່ອນພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ພົບເຈີກັນຊ່ວງບ່າຍໆ ພີ່ນ້ອງເອີຍ ແດດຮ້ອນປຽງໆຢູ່. ບໍ່ໄດ້ຢາກອ່ານໃຫ້ຟັງຢູ່ພີ່ນ້ອງເອີຍ ແຕ່ວ່າມັນເຂົ້າບໍ່ໄດ້ເລີຍພີ່ນ້ອງເອີຍ. ຂຶ້ນໂຕນີ້ເລີຍນີ້ ບໍ່ໄດ້. ຄອມເມັນມາຫາບ່າວໄລຢູ່ຫຼາຍພີ່ນ້ອງເອີຍ ບອກວ່າໃຫ້ເບິ່ງບ່າວອີ່ສັງແຫຼະ ເພິ່ນຄອມເມັນມາໃຫ້ເບິ່ງບ່າວພາມີເປັນຕົວຢ່າງເດີວ່າເນາະ. ກະຈັກຊິເບິ່ງຈັ່ງໃດເນາະພີ່ນ້ອງເອີຍ ທັງເພິ່ນບັດມີງົບມາຄົບເບິດທຸກຢ່າງ ກະສາມາດເຮັດໄດ້ ດຳເນີນການຕໍ່ໄດ້ພີ່ນ້ອງເອີຍ. ຄືເຮົາບັດມີງົບມາ ເພິ່ນສັ່ງວ່າໃຫ້ຊ່ອຍໃນຮ້ານນີ້ ເຮົາຊິໄປຊື້ຢ່າງອື່ນ ມັນກໍບໍ່ແມ່ນເນາະພີ່ນ້ອງເອີຍ. ຄືປັດໄຈທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢາກຊົດຊ່ອຍໃນຮ້ານນີ້ ເຮົາຊິໄປຊື້ຢ່າງອື່ນ ມັນກໍບໍ່ໄດ້ເນາະພີ່ນ້ອງເອີຍ. ເພິ່ນຢາກຊ່ອຍຊື້ສັງກະສີ ເຈົ້າຊິໄປຊື້ໄມ້ ເຄື່ອງ ເຮົາຊິໄປຊື້ແນວອື່ນ ຊື້ເສົາ ມັນກໍບໍ່ແມ່ນເນາະພີ່ນ້ອງເອີຍ. ກໍຕ້ອງລໍກ່ອນ ເພາະວ່າຄັນເຮືອນແຕ່ລະໝ່ອງທີ່ເຮົາໄດ້ຕັ້ງມານີ້ ເຮົາຕ້ອງເບິ່ງງົບກ່ອນໄດ໋ພີ່ນ້ອງເອີຍ ເບິ່ງງົບວ່າ ກະພໍແລ້ວບໍ່ ເຮົາຈັ່ງໄດ້ສັ່ງເຄື່ອງສັ່ງຫຍັງມາພີ່ນ້ອງເອີຍ. ກະວ່າ ກະຊິຕັ້ງເປັນຮູບເປັນຮ່າງເຮືອນໄດ້ ແລ້ວຈັ່ງໄດ້ສັ່ງມາເນາະພີ່ນ້ອງ. ກໍຄືຍົກຕົວຢ່າງຄືເຮືອນນ້ອງພອນເພິ່ນນີ້ແຫຼະພີ່ນ້ອງ ເຮືອນນ້ອງພອນເພິ່ນນີ້ກໍມີເສົາແລ້ວເນາະ ແຕ່ວ່າທາງບໍ່ລີນີ້ ຈັກເພິ່ນຊິສັ່ງເປັນຫຍັງ ຖາມທາງນ້ອງພອນເພິ່ນວ່າຊິສັ່ງເປັນພວກໄມ້ນີ້ແຫຼະເນາະພີ່ນ້ອງເອີຍ ມາປະມານນີ້ພີ່ນ້ອງເອີຍ. ຄືຜູ້ໃຫຍ່ເພິ່ນກະຝາກມາສົມທົບ ແລ້ວແຕ່ຊິຊື້ສ່ວນໃດກ່ອນ ກະແນວນັ້ນເຮົາສາມາດຈັດແຈງໄດ້ພີ່ນ້ອງເອີຍເນາະ. ຄັນຄືແນວນີ້ເພິ່ນກຳນົດມາວ່າໃຫ້ຊື້ຢ່າງນີ້ ເຮົາກໍບໍ່ສາມາດໄປຊື້ຢ່າງອື່ນໄດ້ພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນເຮົາກໍຕ້ອງຖາມຜູ້ໃຫຍ່ເພິ່ນກ່ອນເນາະ ວ່າຊິເອົາຈັ່ງໃດ. ຄືສົມມຸດບ່າວບຸນເພິ່ນຊື້ໄມ້ມາ ຫຼືເສົາມາ ມັນບໍ່ມີທາງອື່ນສົມທົບມາ ກໍຢາກຍາກຢູ່ໄດ໋ພີ່ນ້ອງເອີຍ ຍາກເນາະ ການເຮັດເຮືອນ ເພື່ອຊິເຮັດເປັນເຮືອນເປັນຫຼັງແລ້ວ ມັນບໍ່ແມ່ນນ້ອຍໆໄດ໋ພີ່ນ້ອງເອີຍ ຫຼາຍສິບລ້ານຢູ່ໄດ໋ ບໍ່ແມ່ນນ້ອຍໆ ຫຼັກຮ້ອຍລ້ານຂຶ້ນໄປພຸ້ນໃດ໋ ຈັ່ງຊິເປັນເຮືອນເປັນຊານໄດ້ພີ່ນ້ອງ. ປະມານນີ້ແຫຼະເນາະພີ່ນ້ອງເອີຍ ເວົ້າຫຼາຍແຮງຍາວເນາະພີ່ນ້ອງເອີຍ. ດຽວເຂົ້າໄປຫາທາງນ້ອງພອນເພິ່ນກ່ອນເນາະພີ່ນ້ອງເອີຍ ໄປ. ອໍ ໂທ້ ພີ່ນ້ອງເອີຍ ໂອ້ ໃສ່ລະເນາະ ໄດ້ຕຽມແລ້ວເນາະ ລາວຊິໄດ້ເຮືອນໃໝ່ ພີ່ນ້ອງ. ໂອ້ ສະບາຍດີເດີແມ່ເດີ. ແບກທ່ອນບັກໃຫຍ່ເດ້ເນາະ. ໂດຍ ໂດຍ. ຊິຕຽມໝ່ອງນີ້ ໝ່ອງນີ້ບໍ່ ທາງບ່າວ ທາງບໍ່ລີເພິ່ນຊີ້ວ່າຊິປຸກເຮືອນນະ. ໂດຍ ໝ່ອງນີ້ເນາະ. ໂດຍ ໂດຍ ໂດຍ. ໂອ້ ຮ້ອນແດດອ່ະ ເອົາຮົ່ມກ່ອນ. ອຶບ ລະວັງເດີ. ໄດ້ບໍ່? ລະວັງໄມ້ງອດຂີ້ເຂັບເດ້. ເອົາໄວ້ດັງໄຟເລີຍເນາະ. ໄໝ້ບໍ່? ມັນລຸກຢູ່ບໍ່ ໄອ້ນີ້ນະ? ຖາມຄວາມຮູ້ສຶກນ້ອງຫຼ້າ. ອັນນີ້ຊື່ພອນຄຳເດ້ເນາະ ເຈົ້າພອນຄຳ. ສະບາຍດີເດີ. ໂອ້ຍ ຂົນພື້ນ ນັ່ງພັກຜ່ອນກ່ອນຈັກໜ້ອຍໜຶ່ງເນາະ. ເຮັດແນວໃດ ກິນຕຳທະເລແຊບບໍ່? ແຊບ ແຊບ. ເຫັນເພິ່ນຊົດໃສ່ຈົນກ້ຽງພີ່ນ້ອງເອີຍ. ຖືວ່າເປັນຄັ້ງແລກເລີຍບໍ່ທີ່ໄດ້ກິນໄອ້ປູທະເລນີ້ ຫຼືວ່າເຄີຍກິນຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ອ່ະ ຫຍິບໄມ້ແດ່ເນາະ. ຄັ້ງແລກຂອງທາງນ້ອງໆເພິ່ນ ພີ່ນ້ອງເອີຍ ນ້ຳກໍຍັງບໍ່ເຫຼືອ ສົດໃສ່ເບິດເລີຍ. ມັນແຊບ. ມັນແຊບຕິ? ໂດຍ. ເພາະວ່າຊຸເຈົ້າກໍບໍ່ໄດ້ເຄີຍອອກໄປກິນຈັກເທື່ອບໍ່? ບໍ່. ໄປຕະຫຼົງຕະຫຼາດກໍບໍ່ໄດ້ຊື້ມາກິນບໍ່? ດົນໆໄປເທື່ອໜຶ່ງກໍບໍ່ເຄີຍໄດ້ກິນ. ບໍ່ເຄີຍໄດ້ກິນ. ໂດຍ. ບາງທີກໍບໍ່ໄດ້ໄປເລີຍ. ບໍ່ໄດ້ໄປ. ປີນີ້ໄດ້ໄປຈັກເທື່ອລະປີນີ້? ບໍ່ເຄີຍໄປ. ເພາະວ່າໄປຊື້ນົມຊື້ຫຍັງໃຫ້ລູກເດ້ ສະໃຜສະໄປ? ຝາກໃຫ້ແມ່ຕູ້. ແມ່ຕູ້ໄປບໍ່? ໂດຍ ແມ່ຕູ້. ນີ້ແຫຼະພີ່ນ້ອງເອີຍ ເສົາເຮືອນນ້ອງພອນເພິ່ນພີ່ນ້ອງ ໜ້າ 20 ພຸ້ນເດ້ນີ້ເນາະ ໜ້າ 20 ໜ້າ 18 ມີແຕ່ເສົາໄມ້ ມີແຕ່ເສົາໄມ້ແດງເດ້ນີ້ເນາະ ແມ່ນບໍ່? ບໍ່ຈັກ. ບໍ່ຈັກ ແມ່ນບໍ່ແມ່? ໄມ້ຫຍັງນີ້ນະ? ເສົາໄມ້ແດງບໍ່? ໄມ້ຂີ້ຊີ ເສົາໄມ້ຈິກບໍ່? ໄມ້ຂີ້ຊີ ມັນເປັນແນວໃດໄມ້ຂີ້ຊີ? ທີ່ເຮົາກໍດັງ ກົກໄມ້ຂີ້ຊີ ຂີ້ຊີທີ່ແບບເພິ່ນຂຶ້ນໄປຂາຍຫັ້ນບໍ່? ມີແຕ່ກົກຈິກຫັ້ນແຫຼະເນາະ. ຮະ ຮະ ຢູ່ລົງ. ປົກກະຕິຂີ້ຊີມັນອອກໃນຕົ້ນຈິກບໍ່ແມ່ນບໍ່ແມ່? ເອົ້າ ຄິດວ່າຕົ້ນຈິກ. ອໍ ຝາເຮືອນເພິ່ນກໍໄປເບິດແລ້ວນີ້ເນາະ. ໃຊ້ຝາອັນປິດໃນນີ້ໄປໃສຊະ? ເອົາໄປຕົ້ມນະ. ພະຍາຍາມເດ້. ໄປເບິດແລ້ວພີ່ນ້ອງເອີຍ ຜູ້ ໃນນີ້ກໍເອົາໄປແລ້ວ. ມັນຫັກບໍ່? ໂດຍ ມັນຫັກແລ້ວກໍເອື້ອຍມ້າງອອກ. ມັນຫັກແລ້ວກໍເລີຍມ້າງອອກ. ຍັງຢ້ານເອົາໄປຂາຍ. ທາງນ້ອງເຈົ້າຍັງບໍ່ທັນມາເນາະ ນ້ອງຜູ້ນ້ອຍຫັ້ນເນາະ. ໂດຍ. ອໍ ຈັກໂມງເພິ່ນມານະ? 4 ໂມງພຸ້ນ. ແດດແບບນີ້ທາງລົດໃຫຍ່ກໍໄປໄດ້. ແມ່ນບໍ່? ລົດໃຫຍ່ໄປໄດ້ບໍ່ ຄັນແດດແນວນີ້? ໂດຍ. ໄປໄດ້ຢູ່ ທາງສະບາຍຢູ່. ແມ່ນບໍ່? ຊ່ຳບໍ່ທາງເຂົ້າມາບ້ານນີ້? ບໍ່ຢາກຊ່ຳປານໃດແດ່. ກະລົດໃຫຍ່ໄປໄດ້ຢູ່ເນາະ? ໄປໄດ້. ໄປໄດ້. ອໍ ຄັນແດດແນວນີ້ໄປໄດ້ເນາະ? ໂດຍ. ແຕ່ວ່າຂ້ອຍເຄີຍໄປຢູ່ເທື່ອໜຶ່ງ ໄປພຸ້ນ ໄປເອົາໝາກແຕງ ເອົາລົດໄຖໄປຢູ່ເທື່ອໜຶ່ງ. ໄປຮອດ ໄປໃກ້ຊິຮອດນັ້ນ ມັນຊິມີຫ້ວຍລົງເນາະ ແມ່ນບໍ່? ແມ່ນລະ. ມັນມີ ໄປໝ່ອງນັ້ນບໍ່? ໂດຍ. ອໍ ຊວນເຈົ້າໄປກາຍໄປພຸ້ນອີກບໍ່? ບໍ່ໄດ້ກາຍ. ບໍ່ໄດ້ໄປຮອດໝ່ອງຫ້ວຍບໍ່? ແປະກັບຫ້ວຍຫັ້ນບໍ່? ໂດຍ. ອໍ ກໍຖືວ່າບໍ່ໄກປານໃດເນາະ. ໂດຍ. ຫ້ວຍເບື້ອງນີ້ເດ້ ຫ້ວຍຫ້ອງແນ່ນອນ. ແມ່ນ ມັນຊິຊັນລົງໃນ ຊັນລົງເລີຍຫັ້ນນະ. ໂດຍ. ເຄີຍໄປຢູ່ເທື່ອໜຶ່ງ ເຄີຍມາເອົາໝາກແຕງຢູ່ເຮືອນນີ້ເດ້ແມ່. ໝາກແຕງຢູ່ເຮືອນໝ່ອງເພິ່ນຂາຍເຄື່ອງນະ. ຢູ່ສວນ. ຈັກໃຜແຫຼະ ອັນລູກເພິ່ນຊື່ສິງບໍ່? ນີ້ ນີ້ພາກ້ວຍນີ້. ພວກກໍໄປບອກເຮືອນອັນນັ້ນ. ແມ່ນ ທີ່ວ່າມາ ທີ່ວ່າໄດ້ມາຊ່ອຍຊຸເຈົ້າມື້ນີ້ກໍຍ້ອນເພິ່ນແຫຼະ ແນະນຳມານີ້ນະ. ເພິ່ນວ່າໃຫ້ເຂົ້າມາແດ່ເດີ ເພິ່ນນະ ກໍເລີຍຮູ້ ທັງໄອ້ຂ້ອຍນີ້ຮູ້ຈັກກັບລູກເຂີຍເພິ່ນ ຮູ້ຈັກກັບລູກເຂີຍເພິ່ນລະ ເພິ່ນໄປຫາລູກເຂີຍເພິ່ນລະ ເພິ່ນວ່າໃຫ້ເຂົ້າມາບ້ານນີ້ແດ່ເດີ ເພິ່ນນະ ບ້ານນີ້ທຸກຍາກ ຄົນທຸກຍາກຫຼາຍ ເພິ່ນ. ແມ່ນຫຼານ ແມ່ນຫຼານແມ່ຄືກັນ. ອໍ ອັນຜູ້ນັ້ນກໍຫຼານເຈົ້າຄືກັນບໍ່? ໂດຍ. ອໍ ໂດຍ ລູກອ້າຍ. ລູກອ້າຍ. ໂດຍ ອັນພໍ່ຂອງໄອ້ຜູ້ຊື່ສິງນີ້ເປັນອ້າຍເຈົ້າບໍ່? ໂດຍ. ສະແດງວ່າເປັນເອື້ອຍນ້ອງກັນເນາະ. ໂດຍ. ຊ່ວຍແມ່ເດ້ ແມ່ລາວ. ໂດຍ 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 ເພິ່ນແຫຼະເປັນຄົນແນະນຳເຂົ້າມານີ້ນະ. ເພິ່ນເປັນຄົນແນະນຳເຂົ້າມາວ່າໃຫ້ເຂົ້າມາບ້ານນີ້ແດ່ເດີ ເພິ່ນນະ. ເພິ່ນແນະນຳມາແຕ່ດົນແລ້ວແຫຼະ ກໍຍັງບໍ່ມີເວລາເຂົ້າມາ ກໍເລີຍມື້ນັ້ນມີເວລາກໍເລີຍຊວນທັງລຸງເຮີມ ແລ້ວກໍບ່າວຕູນ ບ່າວຍາວ ເຂົ້າມາສີ່ຄົນມື້ນະ. ກໍເລີຍມາພໍດີພໍ້ນ້ອງພອນເພິ່ນນັ່ງຢູ່ເຮືອນຫຼັງນັ້ນ ກໍເລີຍຖາມວ່າເຮືອນຫຼັງນີ້ເປັນເຮືອນໃຜ? ເພິ່ນບອກວ່າເປັນເຮືອນເພິ່ນ ກໍເລີຍໄດ້ມາຖ່າຍ. ໂດຍ ແຕ່ວ່າມື້ນັ້ນນະ ທາງນ້ອງນີ້ບໍ່ຢູ່ເນາະ. ໂດຍ. ໄປສວນພີ່ນ້ອງເອີຍ. ທາງນ້ອງເພິ່ນບໍ່ຢູ່ມື້ນັ້ນ ເພິ່ນໄປສວນ. ມື້ອື່ນນີ້ກໍໄປບໍ່ ມື້ອື່ນນີ້? ຈັກ. ຍັງບໍ່ຈັກນະ. ໂດຍ. ຈາກ ມີແຕ່ວ່າຊ່ວງນີ້ກໍຍັງບໍ່ຢາກໃຫ້ພາໄປໃສຫັ້ນແຫຼະເດີ ຢູ່ຖ້າຮັບ ໂດຍ ຢູ່ຖ້າຮັບທາງທີມງານກ່ອນເນາະ ໂດຍ ເພື່ອທີມງານເຂົ້າມາແຫຼະ ມາບໍ່ພໍ້ແລ້ວ ຢ້ານເພື່ອວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນມາຊົດມາຊ່ອຍຫຍັງນັ້ນ ຈະມາແຈ້ງຂ່າວດີຫຍັງແຫຼະ ຢ້ານບໍ່ພໍ້ແລ້ວມັນເສຍເວລາຫັ້ນນະ ຢ້ານນຳຫາກັນບໍ່ພໍ້. ໂດຍ. ທາງນ້ອງສອງຄົນນີ້ກະໃຫ້ຢູ່ກ່ອນ ເປັນໄປໄດ້ກະຢາກໃຫ້ນ້ອງຜູ້ນ້ອຍຫາຢູ່ນຳແດ່ເນາະ. ເພາະວ່າທາງລຸງເຮີມ ໄດ້ຍິນທາງລຸງເຮີມວ່າຊິຊື້ເສື້ອມາໃຫ້ບໍ່? ນ້ອງເພິ່ນກໍຂະຫຍັນໄດ໋ ນ້ອງເພິ່ນຜູ້ນັ້ນກະ ຈັກຊື່ຫຍັງບໍ່? ແຖວ. ຊື່ແຖວ. ໂດຍ. ນ້ອງແຖວເພິ່ນນັ້ນກະຊ່ອຍຕັກນ້ຳຕັກໃນໄດ໋ພີ່ນ້ອງ. ຄືນ້ອງແຖວນີ້ເພິ່ນນອນຢູ່ຫຼັງນີ້ເນາະ. ໂດຍ. ນອນນຳພໍ່ນຳແມ່ພີ່ນ້ອງ. ກົກມ່ວງນີ້ຄັນນັ້ນ ຈັກວ່າຊິໄດ້ຕັດຈັກນີ້ເນາະ ຕັດບໍ່ຄັນປຸກເຮືອນນີ້? ໝາກມ່ວງເຂົາ. ໝາກມ່ວງໃຜນີ້ນະ? ໝາກມ່ວງເຖົ້າລຸງ. ໝາກມ່ວງລຸງ. ໂດຍ. ໝາກມ່ວງລຸງ. ຕັດເພິ່ນກໍຮ້າຍແລ້ວເນາະ. ໂດຍ. ເອົ້າ ມັນຢູ່ດິນເຮົາ. ກົກໝາກຍຸມມັນຕັດໄດ້. ໝໍເຮືອນນີ້ຄັນເຮັດຫຍັບໄປໝ່ອງມຸມນັ້ນນະງາມພີ່ນ້ອງ. ເພາະວ່າໝ່ອງນີ້ມັນຕິດກັບແດນເລີຍເດ້ໝ່ອງນີ້ເນາະ. ແມ່ນບໍ່? ໂດຍ. ພຽງໄປນີ້ພີ່ນ້ອງ ຕົງໃສ່ກັບນ້ຳກອກຫັ້ນ ໄປໃສ່ນີ້ເນາະ ກົກໄອ້ໝາກລຳໄຍນີ້. ໂດຍ ໂດຍ ໂດຍ. ເບື້ອງນີ້ຄືຊິຖືກລຸງ ໂດຍ ເບື້ອງນີ້ຄືຊິຖືກນ້ອງ. ເບື້ອງນີ້ຄືຊິເປັນຂອງແມ່ເນາະ. ອັນນີ້ມັນເປັນດິນທີ່ພໍ່ແມ່ແບ່ງໃຫ້ເນາະ. ໂດຍ. ອໍ ດີແລ້ວພີ່ນ້ອງເອີຍ ທາງນ້ອງພອນເພິ່ນນີ້ຍັງດີ ແຕ່ວ່າມີດິນຂອງພໍ່ຂອງແມ່ເນາະ. ຊ່ວງນີ້ກໍມີຂ່າວດີເຂົ້າມາເລື້ອຍໆແລ້ວພີ່ນ້ອງເອີຍ. ທາງບໍ່ດີເພິ່ນກໍມາແຈ້ງຂ່າວດີມື້ນັ້ນເນາະ ຄືວ່າເຫັນເງິນ ເອົາເງິນໃສ່ໃນຕິບເຂົ້າບໍ່? ໂດຍ. ເອົາເງິນໃສ່ນຳຕິບເຂົ້າພີ່ນ້ອງ. ເພິ່ນຊິຊື້ຫຍັງມາໃຫ້ ເພິ່ນເວົ້າ ເພິ່ນຊິສັ່ງຫຍັງ? ບໍ່ຮູ້. ບໍ່ຮູ້. ໂດຍ. ຄັນເພິ່ນມາແຈ້ງຫຍັງເທື່ອໜ້າ ດຽວເຈົ້າຈື່ໄວ້ເດີ. ເພື່ອລາງເທື່ອທີມງານຜູ້ອື່ນເຂົ້າມາຖາມແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນກໍຊິໄດ້ຮູ້ວ່າຂາດຫຍັງ ຂາດຫຍັງແດ່ເດີ. ຄືຈຸອ້າຍມາຖາມນີ້ກະ ບາງເທື່ອທັງຜູ້ຫຼັກຜູ້ໃຫຍ່ເພິ່ນ FC ເພິ່ນເບິ່ງນະ ເພິ່ນຊິໄດ້ຮູ້ວ່າໄດ້ຫຍັງແດ່ແລ້ວເນາະ ເພິ່ນມາແຈ້ງຫຍັງແດ່ແລ້ວເດີ. ໂດຍ. ຄັນມັນຂາດເຫຼືອຫຍັງ ຄັນທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ເພິ່ນກໍຊິໄດ້ຕິດຕໍ່ມາຖືກເນາະ ວ່າມັນຂາດຫຍັງແດ່. ຈື່ຢູ່ເນາະ ວ່າຈຳໄວ້ເດີບັດນີ້ເດີ. ໂດຍ. ຄັນຈຳບໍ່ໄດ້ເດ້ ບໍ່ໄດ້ເດ້ເຮືອນໃໝ່. ຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້ເນາະ ຢາກໄດ້ເດີ ຈື່ເດີ. ໂດຍ. ເນາະ ເອົາ ສຳນີ້ ແຕ່ວ່າທາງຂ້ອຍກໍຊິໄດ້ກັບອອກປະແລ້ວເດີບັດນີ້ເດີ. ໂດຍ. ພຸ້ນແຫຼະ ມື້ອື່ນພຸ້ນແຫຼະ ຈັ່ງຊິເຂົ້າມາຢ້ຽມມາຢາມໃໝ່ເນາະ. ເຄີຍກິນຢູ່ບໍ່ໝາກເງາະນີ້? ເຄີຍ ອ້າຍມາ ເຄີຍຢູ່ເນາະ. ເອົາ ຂອບໃຈ ຫຼາຍໆ. ໂດຍ ໂດຍ ຊື້ເງາະມາຝາກເພິ່ນພີ່ນ້ອງເອີຍ. ເອົາ ໂອເຄ ສະ ກັບປະເດີບັດນີ້ເດີ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາເດີ ສະບາຍດີ.